ຊົ່ວໂມງນີ້ເຮົາມາຮຽນນຳສາວຄູຕາອີກເນາະ ເປັນຊົ່ວໂມງວິຊາຄະນິດສາດ. ສາວຄູຈະມາພາຫຼານຂຽນປະໂຫຍກສັນຍະລັກຕາມຮູບພາບເນາະ ວ່າຈະເປັນແນວໃດ. ໂດຍກ່ອນຈະເຂົ້າສູ່ບົດຮຽນ ສາວຄູຈະພາຫຼານສ້າງບັນຍາກາດດ້ວຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ກຳປັ້ນມີດຕັດເຈ້ຍ. ຫຼານນ້ອຍເອົາມືຂຶ້ນມາປະກອບທ່າທາງພ້ອມກັບສຽງເພງນຳສາວຄູຕາເລີຍເນາະ. ກຳປັ້ນມີດຕັດເຈ້ຍ ກຳປັ້ນມີດຕັດເຈ້ຍ ມັນຈະເປັນຫຍັງນໍ ມັນຈະເປັນຫຍັງນໍ ມືຂ້າງຊ້າຍກໍເປັນຕັດ ມືຂ້າງຂວາກໍເປັນຕັດ ເປັນໂຕກະຕ່າຍ ເປັນໂຕກະຕ່າຍ. ກຳປັ້ນມີດຕັດເຈ້ຍ ກຳປັ້ນມີດຕັດເຈ້ຍ ມັນຈະເປັນຫຍັງນໍ ມັນຈະເປັນຫຍັງນໍ ມືຂ້າງຊ້າຍກໍເປັນເຈ້ຍ ມືຂ້າງຂວາກໍເປັນເຈ້ຍ ເປັນແມງກະເບື້ອ ເປັນແມງກະເບື້ອ. ກຳປັ້ນມີດຕັດເຈ້ຍ ກຳປັ້ນມີດຕັດເຈ້ຍ ມັນຈະເປັນຫຍັງນໍ ມັນຈະເປັນຫຍັງນໍ ມືຂ້າງຊ້າຍກໍເປັນກຳ ມືຂ້າງຂວາກໍເປັນກຳ ເປັນໂຕດິງ ເປັນໂຕດິງ. ຊົມເຊີຍນຳພວກຫຼານ. ຊົ່ວໂມງກ່ອນ ສາວຄູກໍໄດ້ພາຫຼານຮຽນກ່ຽວກັບການບວກເລກທີ່ມີຜົນລັບເທົ່າ 8 ແລະ 9 ເນາະ. ໂດຍຊົ່ວໂມງນີ້ ສາວຄູຈະມາພາຫຼານຂຽນປະໂຫຍກຕາມສັນຍະລັກຕາມຮູບພາບເນາະພວກຫຼານ. ຫຼານນ້ອຍມາສັງເກດນຳສາວຄູຕາເນາະ ວ່າຈະເປັນແນວໃດ. ໂດຍມາສັງເກດເບິ່ງຮູບພາບນຳສາວຄູເນາະ. ສາວຄູຕາມີໝາກແອັບເປິ້ນເນາະ ມີໝາກແອັບເປິ້ນຢູ່ສີ່ໜ່ວຍ ມີໝາກແອັບເປິ້ນຢູ່ສີ່ໜ່ວຍ. ເຮົາມານັບໝາກແອັບເປິ້ນນຳສາວຄູຕາເນາະ ໜຶ່ງ ສອງ ສາມ ສີ່ ມີຢູ່ສີ່ໜ່ວຍ ແລະ ສາວຄູເອົາມາເພີ່ມອີກສອງໜ່ວຍເນາະ ເອົາໝາກແອັບເປິ້ນມາເພີ່ມອີກສອງໜ່ວຍ ແລ້ວສາວຄູເອົາມາລວມເຂົ້າກັນ. ພວກຫຼານຮູ້ຢູ່ບໍ່ວ່າສາວຄູມີໝາກແອັບເປິ້ນຈັກໜ່ວຍ? ເອົາ ເຮົາມາບວກເຂົ້າກັນເນາະ ຫຼືວ່າລວມເຂົ້າກັນເນາະ ໜຶ່ງ ສອງ ເຮົາມານັບລວມກັນເນາະ ວ່າສາວຄູຈະມີໝາກແອັບເປິ້ນຈັກໜ່ວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ສະແດງວ່າສາວຄູຕາມີໝາກແອັບເປິ້ນຢູ່ຫົກໜ່ວຍ ມີໝາກແອັບເປິ້ນຢູ່ຫົກໜ່ວຍເນາະ. ແລ້ວເຮົາມາຂຽນຕາມສັນຍະລັກເນາະ ຫຼືວ່າປະໂຫຍກສັນຍະລັກແມ່ນ 4 ບວກ 2 ກໍເທົ່າກັບ 6 ເນາະ. ນີ້ແມ່ນເຮົາຂຽນປະໂຫຍກຕາມສັນຍະລັກເນາະ 4 ບວກ 2 ເທົ່າກັບ 6 ເພາະວ່າສາວຄູມີໝາກແອັບເປິ້ນຢູ່ສີ່ໜ່ວຍ ແລ້ວກໍເອົາມາເພີ່ມອີກສອງໜ່ວຍ ມາລວມເຂົ້າກັນເປັນຫົກໜ່ວຍເນາະ. ສະແດງວ່າສາວຄູຕາມີໝາກແອັບເປິ້ນຢູ່ຫົກໜ່ວຍເນາະພວກຫຼານເນາະ. 4 ບວກ 2 ກໍເທົ່າກັບ 6. ໂດຍເຮົາມາເບິ່ງຮູບພາບຕໍ່ໄປອີກເນາະພວກຫຼານເນາະ ເບິ່ງຂໍ້ຕໍ່ໄປເນາະ. ເຮົາມາເບິ່ງຂໍ້ຕໍ່ໄປນຳສາວຄູ. ສາວຄູມີໂຕແບ້ ມີໂຕແບ້ຢູ່ສາມໂຕເນາະ ມີໂຕແບ້ຢູ່ສາມໂຕ. ເອົາມານັບນຳກັນເລີຍເນາະ ໜຶ່ງ ສອງ ສາມ ສາວຄູມີໂຕແບ້ຢູ່ສາມໂຕ ແລະ ສາວຄູເອົາມາເພີ່ມອີກສອງໂຕເນາະ ເອົາມາລວມເຂົ້າກັນເນາະ ຫຼືວ່າບວກເຂົ້າກັນ. ສາວຄູເອົາມາເພີ່ມອີກສອງໂຕເນາະ ເອົາມາເພີ່ມອີກສອງໂຕ ໜຶ່ງ ສອງ ມານັບລວມເຂົ້າກັນເລີຍເນາະ ວ່າສາວຄູຈະມີແບ້ຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ. ສະແດງວ່າສາວຄູຕາມີແບ້ຢູ່ຫ້າໂຕ ສາວຄູຍົກຜິດເນາະ ມີແບ້ຢູ່ຫ້າໂຕ ມີແບ້ຢູ່ຫ້າໂຕເນາະ. ເຮົາມາຂຽນຕາມສັນຍະລັກເນາະ ຕາມຮູບພາບແມ່ນ 3 ບວກ 2 ເທົ່າກັບ 5 ເນາະ 3 ບວກ 2 ເທົ່າກັບ 5. ສະແດງວ່າສາວຄູຕາມີແບ້ຢູ່ຫ້າໂຕເນາະ ມີແບ້ຢູ່ຫ້າໂຕ 3 ບວກ 2 ກໍເທົ່າກັບ 5. ໂດຍເຮົາມາເບິ່ງຂໍ້ຕໍ່ໄປອີກເນາະພວກຫຼານເນາະ ວ່າຈະເປັນຮູບແບບໃດເນາະ. ອ້າວ ສາວຄູມີນົກຢູ່ສີ່ໂຕເນາະ ສາວຄູມີນົກຢູ່ສີ່ໂຕ. ນັບນຳສາວຄູຕາເນາະ ໜຶ່ງ ສອງ ສາມ ສີ່ ເຮົາມານັບໂຕນົກເນາະ ໜຶ່ງ ສອງ ສາມ ສີ່ ສາວຄູມີນົກຢູ່ສີ່ໂຕ ແລະ ສາວຄູເອົາມາເພີ່ມອີກໜຶ່ງໂຕເນາະ ເອົານົກມາເພີ່ມອີກໜຶ່ງໂຕເນາະ ເອົາມາບວກໃສ່ກັນເນາະ ຫຼືວ່າເອົາມາລວມເຂົ້າກັນເນາະ ມີອີກໜຶ່ງໂຕເນາະ. ເຮົາມານັບນຳກັນເລີຍເນາະພວກຫຼານ ໜຶ່ງ ສອງ ສາຄູຕາມີນົກຢູ່ຫ້າໂຕເນາະ ມີນົກຢູ່ຫ້າໂຕ. ທຳອິດສາຄູມີຢູ່ສີ່ໂຕ ແລະ ເອົາມາລວມອີກໜຶ່ງໂຕ ເອົາມາລວມເຂົ້າກັນເນາະ ມີເພີ່ມອີກໜຶ່ງໂຕ ແລະ ເອົາມາລວມເຂົ້າກັນເປັນຫ້າໂຕເນາະພວກຫຼານເນາະ. ສະແດງວ່າເຮົາໄດ້ນົກຢູ່ຫ້າໂຕເນາະ. ການຂຽນເປັນປະໂຫຍກ ຫຼືວ່າຕາມສັນຍະລັກກໍແມ່ນ ສີ່ບວກໜຶ່ງກໍເທົ່າກັບຫ້າ ສີ່ບວກໜຶ່ງກໍເທົ່າກັບຫ້າ ສະແດງວ່າສາຄູຕາມີນົກຢູ່ຫ້າໂຕເນາະພວກຫຼານເນາະ. ໂດຍ ສີ່ບວກໜຶ່ງເທົ່າກັບຫ້າ. ເຮົາມາເບິ່ງຂໍ້ຕໍ່ໄປເນາະ. ມາເບິ່ງທີ່ວ່າສາຄູບໍ່ໄດ້ບວກຈຳນວນອອກມາເນາະ ວ່າຈະເປັນເທົ່າໃດເນາະ. ເບິ່ງຂໍ້ນີ້ເນາະ ສາຄູມີໝາກແອັບເປິ້ນ ສາຄູມີໝາກແອັບເປິ້ນຢູ່ສີ່ໜ່ວຍ ມີຢູ່ສີ່ໜ່ວຍເນາະ. ນັບກັບສາຄູຕາເນາະ ໜຶ່ງ ສອງ ສາມ ສີ່ ແລ້ວເອົາມາເພີ່ມອີກສອງໜ່ວຍເນາະ ສາຄູເອົາມາເພີ່ມອີກສອງໜ່ວຍ ສີ່ບວກໃຫ້ສອງເນາະ ຫຼືວ່າເອົາມາລວມເຂົ້າກັນ ຈະເປັນເທົ່າໃດ ພວກຫຼານຮູ້ຢູ່ບໍ່? ເອົາມາລວມເຂົ້າກັນເນາະ ຫຼືວ່າບວກເຂົ້າກັນ ໜຶ່ງ ສອງ ເອົາມາເພີ່ມອີກສອງໜ່ວຍເນາະ. ມານັບລວມເຂົ້າກັນເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສະແດງວ່າສາຄູຕາມີໝາກແອັບເປິ້ນຢູ່ຫົກໜ່ວຍ ແມ່ນບໍ່ພວກຫຼານວ່າ? ມີຢູ່ຫົກໜ່ວຍ ເຮົາຂຽນເລກຫຍັງໃສ່ ພວກຫຼານຮູ້ຢູ່ບໍ່? ຂຽນເລກຫົກໃສ່ເນາະພວກຫຼານເນາະ ຂຽນເລກຫົກໃສ່. ການຂຽນໂຈດ ຫຼືວ່າສັນຍະລັກຕາມຮູບພາບເນາະ ແມ່ນ ສີ່ບວກສອງເທົ່າກັບຫົກ ສີ່ບວກສອງເທົ່າກັບຫົກ ສະແດງວ່າສາຄູມີໝາກແອັບເປິ້ນຢູ່ຫົກໜ່ວຍເນາະ ສີ່ບວກສອງເທົ່າກັບຫົກ. ໂດຍ ເຮົາມາສັງເກດເບິ່ງຂໍ້ຕໍ່ໄປອີກເນາະພວກຫຼານ ວ່າຈະເປັນໂຕໃດເນາະ ຮູ້ຢູ່ບໍ່? ອັນນີ້ແມ່ນໂຕແບະເນາະພວກຫຼານເນາະ. ມີຢູ່ໂຕແບະຈັກໂຕເນາະ ຫຼານຮູ້ຢູ່ບໍ່? ເມື່ອກີ້ນີ້ສາຄູກໍພາບວກໄປແລ້ວເນາະ. ເອົາ ເຮົາມານັບນຳກັນເນາະ ສາຄູມີແບະຢູ່ສາມໂຕ ມີແບະຢູ່ສາມໂຕ ເຮົາມານັບເລີຍເນາະ ໜຶ່ງ ສອງ ສາມ ມີແບະຢູ່ສາມໂຕ ແລ້ວເອົາມາເພີ່ມອີກສອງໂຕ ເອົາມາເພີ່ມອີກສອງໂຕ ເອົາມາເພີ່ມ ເອົາມາບວກເຂົ້າກັນເນາະ ໜຶ່ງ ສອງ ເອົາມາເພີ່ມອີກສອງໂຕ ແລ້ວສາຄູເອົາໂຕແບະສາມໂຕກັບສອງໂຕມາລວມເຂົ້າກັນ ເອົາມາລວມເຂົ້າກັນ ພວກຫຼານວ່າຈະເປັນຈັກໂຕ? ສາຄູຈະມີໂຕແບະຈັກໂຕ? ເອົາ ເຮົາມານັບນຳກັນເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າສາຄູມີແບະຢູ່ຫ້າໂຕເນາະ ມີແບະຢູ່ຫ້າໂຕ ກໍຂຽນເລກຫຍັງ ພວກຫຼານຮູ້ຢູ່ບໍ່? ຂຽນເລກຫ້າໃສ່ເນາະ ສາມບວກສອງເທົ່າກັບຫ້າ ສາມບວກສອງເທົ່າກັບຫ້າ ສະແດງວ່າສາຄູມີແບະຢູ່ຫ້າໂຕເນາະ. ແລ້ວການຂຽນສັນຍະລັກເນາະ ຫຼືວ່າປະໂຫຍກຕາມສັນຍະລັກແມ່ນ ສາມບວກສອງເທົ່າກັບຫ້າ ສາມບວກສອງເທົ່າກັບຫ້າ ສາຄູມີແບະຢູ່ຫ້າໂຕເນາະ ສະແດງວ່າສາຄູມີແບະຢູ່ຫ້າໂຕໃນຂໍ້ນີ້ເນາະ. ໂດຍ ສາມບວກສອງເທົ່າກັບຫ້າ. ເອົາ ເຮົາມາເບິ່ງຂໍ້ຕໍ່ໄປອີກເນາະພວກຫຼານ. ເອົາ ມາເບິ່ງຂໍ້ສຸດທ້າຍເນາະ ສາຄູຕາມີໂຕນົກສີ່ໂຕເນາະ ໂຕນົກສີ່ໂຕ ໜຶ່ງ ສອງ ສາມ ສີ່ ມີສີ່ໂຕ ເຮົາມານັບນຳກັນເລີຍເນາະວ່າມີສີ່ໂຕແທ້ບໍ່? ໜຶ່ງ ສອງ ສາມ ສີ່ ສີ່ໂຕ ແລະ ສາຄູເອົາມາເພີ່ມອີກໂຕໜຶ່ງ ເອົາມາເພີ່ມອີກໂຕໜຶ່ງເນາະ ເອົາມາລວມເຂົ້າກັນເນາະ ໜຶ່ງ ສາຄູເອົາໂຕນົກສີ່ໂຕກັບນົກໜຶ່ງໂຕມາລວມເຂົ້າກັນ ພວກຫຼານວ່າຈະເປັນເທົ່າໃດ? ນັບເນາະ ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າສາຄູມີນົກຢູ່ຫ້າໂຕເນາະ ເຮົາມານັບນຳກັນເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າສາຄູມີນົກຢູ່ຫ້າໂຕ ເຮົາຂຽນເລກຫ້າໃສ່ເນາະ ເຮົາຂຽນເລກຫ້າໃສ່ ແລ້ວຂຽນເປັນສັນຍະລັກຕາມປະໂຫຍກເນາະ ແມ່ນ ສີ່ບວກໜຶ່ງເທົ່າກັບຫ້າ ສີ່ບວກໜຶ່ງເທົ່າກັບຫ້າ ສະແດງວ່າສາຄູມີນົກຢູ່ຫ້າໂຕເນາະ ມີນົກຢູ່ຫ້າໂຕ ສີ່ບວກໜຶ່ງກໍເທົ່າກັບຫ້າ. ໂດຍ ເປັນແນວໃດພວກຫຼານ? ຊົ່ວໂມງນີ້ສາຄູກໍໄດ້ພາຫຼານຮຽນກ່ຽວກັບການຂຽນປະໂຫຍກ ສັນຍະລັກຕາມຮູບພາບເນາະ. ໂດຍ ຂໍໃຫ້ຫຼານນ້ອຍ ເວລາຢູ່ເຮືອນໃຫ້ຫຼານນ້ອຍຕັ້ງໃຈຮຽນໜັງສືແດ່ເດີ ແລະ ແອບຂຽນ ແອບບວກຈຳນວນທີ່ວ່າສາຄູພາບວກເນາະ ວ່າຈະອອກມາເປັນແບບໃດເນາະ ເປັນຜົນຮັບເທົ່າໃດເນາະ ແລະ ມີໂຕນົກເທົ່າໃດ ມີໂຕແບະເທົ່າໃດເນາະ ແລະ ການຂຽນເປັນສັນຍະລັກເນາະ ຂຽນປະໂຫຍກຕາມສັນຍະລັກຕາມຮູບພາບວ່າເປັນແບບໃດເນາະ. ຫຼານນ້ອຍລອງໂຊ ສົ່ງເປັນວິດີໂອໃຫ້ສາຄູຕາໄດ້ເບິ່ງນຳແດ່ເນາະ ວ່າຫຼານນ້ອຍຄົນໃດໄດ້ມີຄວາມເອົາໃຈໃສ່ໃນການຮຽນຊົ່ວໂມງນີ້ເນາະ. ສາຄູຕາຂໍຊົມເຊີຍເດີ. ໂອ້ຍ ຫຼານນ້ອຍເກັ່ງຫຼາຍ. ສຸດທ້າຍນີ້ສາຄູຂໍອວຍພອນໄຊໃຫ້ຫຼານນ້ອຍໝົດທຸກຄົນ ຈົ່ງມີສຸຂະພາບແຂງແຮງເນາະ, ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ, ເປັນເດັກຄຳຮູ້ຂອງພໍ່ແມ່ຂອງອ້າຍເອື້ອຍນ້ອງໝົດທຸກຄົນເດີ. ຢູ່ເຮືອນບໍ່ດື້ເດີພວກຫຼານ. ໂດຍ ຊົ່ວໂມງນີ້ສາຄູຈະພາຫຼານຮຽນສ່ຳນີ້ກ່ອນ. ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່ເນາະພວກຫຼານ. ບາຍບາຍ.